ອ້າວ ຄືມານັ່ງລີ້ກິນເຂົ້າຢູ່ພີ້ນ້ອງເອີຍ? ແລງກິນເຂົ້ານຳອ້າຍເນາະ ເນາະ. ໂອ້ຍ ໂອ້ຍ ບໍ່ຕ້ອງຢ້ານອ້າຍ ແລງໄປກິນເຂົ້ານຳອ້າຍ ມີແຕ່ແນວແຊບໆ ນ້ອງມັກຮ້ານໃດນ້ອງເລືອກເອົາໂລດ. ເບິ່ງໄລຄືບໍ່ດີໃຈປານໃດ. ບາງທີພວກເຂົາອາດຮູ້ຈັກກັນຕິ? ບໍ່ດອກ, ຂ້ອຍຄິດວ່ານາງບໍ່ຮູ້ຈັກຊາຍຄົນນັ້ນ. ຊາຍຄົນນັ້ນກຳລັງເຮັດຂາຍຂີ້ໜ້າໂຕເອງ ແລະ ເຮັດໃຫ້ນາງອັບອາຍພ້ອມ. ໄລຫັ້ນນະ ບໍ່ສົນໃຈຊາຍຄົນນັ້ນເລີຍ. ລາວຄວນເຊົາໄດ້ແລ້ວ. ໄລບໍ່ມັກເຈົ້າ. ອ້າຍບໍ່ໃຫ້ຈ່າຍ, ອ້າຍຊິຈ່າຍເອງ. ໂອ້ຍ ບໍ່ຕ້ອງອາຍ. ອັນນີ້ບໍ່ແຊບດອກ. ແລງອ້າຍພາໄປກິນເຂົ້າຢູ່ຮ້ານອາຫານ. ໂອ້ຍ ບໍ່ດີ ບໍ່ດີ ບໍ່ອາຍ ບໍ່ອາຍ. ຕາອີ່ຕົນໄລເດ້, ນັ່ງເບິ່ງອຶດອັດຂະໜາດ. ຂ້ອຍຂໍໃຫ້ຊາຍຄົນນັ້ນອອກຈາກໄລໄປຊະ. ໝູເອີຍ, ຮູ້ວ່າເຂົາບໍ່ມັກ. ຂ້ອຍຄວນຈະເວົ້າບາງຢ່າງອອກໄປ. ຖ້າຂ້ອຍເວົ້າມັນອອກໄປ, ສະຖານະການມັນຊິບໍ່ເຮັ່ງຮ້າຍກວ່າເກົ່າບໍ? ຖ້າຂ້ອຍບໍ່ເວົ້າຫຍັງເລີຍ, ມັນອາດຮ້າຍໄປຕື່ມສຳລັບໄລ. ໂອ້ຍ ຖ້າຂ້ອຍເວົ້າມັນອອກໄປ, ອອກໄປຈາກນັ້ນຊະ. ຂ້ອຍຫວັງວ່າຜູ້ໃດຜູ້ໜຶ່ງຈະເວົ້າອອກໄປ. ຕາອີ່ຕົນໄລເດ້, ຕາອີ່ຕົນໄລເດ້, ຊາຍຄົນນັ້ນອອກຈາກລາວໄປຊະ. ເບິ່ງໄລແມ, ທົນບໍ່ໄດ້ແລ້ວ, ຂ້ອຍຕ້ອງເວົ້າ. ເຮີ້ຍ! ຢ່າມິດງຽບ. ຖ້າເຈົ້າເຫັນບາງຄົນກຳລັງເຮັດໃຫ້ຜູ້ໃດຜູ້ໜຶ່ງອຶດອັດ, ເຈົ້າຄວນເວົ້າສິ່ງໃດໜຶ່ງອອກໄປ, ລົງມືເຮັດເລີຍ. ຢຸດຕິການລວນລາມທາງເພດດຽວນີ້.